ທຣິບແລກໃນລອນດອນຂອງເຮົາກະຢູ່ທີ່ສະຖານທີ່ແຫ່ງນີ້ Kensington Palace ທີ່ທຸກຄົນເຫັນເປັນຮູບປັ້ນນີ້ ຄືຮູບປັ້ນຂອງຄວີນວິກຕໍເຣຍ. ຈະພາທຸກຄົນໄປເບິ່ງວິວລອບໆເລີຍຈ້າ ວ່າມັນເປັນແນວໃດເນາະ ກັບທຣິບແລກຂອງເຮົາທີ່ລອນດອນ. ນີ້ກໍຈະເປັນທະເລສາບພີ່ນ້ອງ ມີຫົງ ມີຄົນຍ່າງເລາະຍ່າງຫຼິ້ນ ນົກພີ່ນ້ອງ. It's quite big, honey. They are too big. ນີ້ ເອີຍ ໂຕບັກໃຫຍ່ຊະພີ່ນ້ອງ ຄໍບັກຍາວໆຊະ ຫຼາຍຂະໜາດພີ່ນ້ອງ. ໂຕຫົງຢູ່ຝັ່ງນັ້ນກໍເຕັມຢູ່ ທັງຫົງທັງນົກ. ຈັກນົກອີ່ສັງອັນນີ້ ຊອນົກຫຼາຍອີ່ຫຼີໄດ໋ວ່າ ທັງຫົງທັງນົກທັງເປັດ. Honey, this duck ໄປ ພີ່ນ້ອງ ຕົວອັນທີ່ເຫັນ ອັນໂຕເປັດ ນົກບໍ່ໄດ້ຢ້ານຄົນເລີຍຈ້າພີ່ນ້ອງ. ຕາຍ ຫ່ານເດ ຕົວໃຫຍ່ແທ້ພີ່ນ້ອງ ຕາຍ ບັກໃຫຍ່ໆຊະ. ມັນບໍ່ໜາວເດ້ ໜາວບາດນີ້ ລົງຫຼິ້ນນ້ຳເສີຍ. Honey, yeah. Oh, no, that's a, I'm sure you call that a Canadian goose. Canadian goose? I think so. ໂອ້ຍ ງາມແທ້ພີ່ນ້ອງ. ໂອ້ ບັນຍາກາດດີຂະໜາດ ພຸ້ນນົກບິນເວີນເວີນຢູ່ ນົກກາງແກ ຫົງ. ອັນນີ້ໂຕເປັດວະພີ່ນ້ອງ ຫຼືວ່າໂຕຫ່ານວະ? ອ້ອມບໍ່ໄດ້ຊ້ຳ ສະອອນຄັກວ່າພີ່ນ້ອງ. ມັນສະອອນ ສະອອນນົກ ສະອອນຫ່ານ. ຄັນຄືຢູ່ບ້ານເຮົາແມ່ນບໍ່ລອດ. ນົກອັນນີ້ພີ່ນ້ອງ ນົກບໍ່ ຫຼືວ່າເປັດວະ? ຫ່ານ. Honey, this different is what English call? ຄ້າຍໆຄືເປັດພີ່ນ້ອງ ແຕ່ມັນມີຫຼາຍສີ. ຫ່ານ ຫົງພີ່ນ້ອງ. ໄປ ງາມເວີຍ ນີ້ນົກກໍດີນະພີ່ນ້ອງ. Very friendly. Yes, they see. No, cats don't, it won't go for you. Cats don't, cats don't do. See ພີ່ນ້ອງ ແບບ ໂອ້ໂຫ ເຟຣນລີດີເນາະ. Hello. No, not the swan. Taxi. Hold on. ໄປ ນົກຢູ່ນີ້ເຟຣນລີກວ່າພີ່ນ້ອງ. ເອີ they all friendly. No, it's not. See? It's too big. ໂອ້ ພີ່ນ້ອງ ໂຕໃຫຍ່ ໃຫຍ່ແທ້ ໃຫຍ່ວ່າ ມີຢູ່ແລ້ວ 10 ໂລພຸ້ນຕິບໍ? Hello. ເອີຍ honey. Don't, it will go for you. ອ້າຍ ແຕ່ວ່າສອນເຟຣນລີດີຂະໜາດ. Hello, how are you? ໃຫ້ຈັບເສີຍ. She okay, honey, she fine. ຕາຍ ໂຕໃຫຍ່ແທ້ ສະອອນເດ້ພີ່ນ້ອງ. ຕາຍ ຫຼາຍແທ້ຫຼາຍວ່ານີ້ລະ ໂຕຫ່ານ ໂຕເປັດ ໂຕນົກ. ຄັນຄືຢູ່ບ້ານເຮົານີ້ ໂອ້ຍ ອັນນີ້ເຂົາເຈົ້າອະນຸລັກໄວ້. ຄົນກໍມາຍ່າງອອກກຳລັງກາຍຫຼາຍໆ ພຸ້ນ. ຕອນນີ້ຫາກໍເປັນເວລາປະມານ 8 ໂມງ ຊິ 9 ໂມງແລ້ວພີ່ນ້ອງ ຕອນເຊົ້າ. ເຮົາກໍຍັງບໍ່ທັນໄດ້ເຊັກອິນໂຮເທວເທື່ອພີ່ນ້ອງ. ໂຮເທວເຊັກອິນກໍປະມານ 12 ໂມງພຸ້ນ ເຂົາໃຫ້ເຊັກອິນ. ເພາະສະນັ້ນກໍເລີຍຖິ້ມກະເປົາໜ້າໂຮງແຮມພີ່ນ້ອງ ແລ້ວກໍພາກັນມາຍ່າງເລາະ. ບັນຍາກາດກໍຈະປະມານນີ້ພີ່ນ້ອງ ໜາວໆ. Honey, this bird or Yes. Duck? No, bird. Well, no, I don't know. It could be a duck. It's more like a little bird, though. I don't know. Oh, this eagle? No, not eagle. ນົກພີ່ນ້ອງ ຫຼາຍສາຍພັນຂະໜາດ ນົກຢູ່ນີ້ນະ. Oh, honey, she can swim. ໂອ້ ຄັກວ່າມັນລອຍນ້ຳທາງນັ້ນ. ໂອ້ຍ ສີດຳພີ່ນ້ອງ ຫາກໍເຫັນຫົງດຳ ຍ່າງໄປຕາມກົ້ນນີ້ພີ່ນ້ອງ. ສະອອນ ສະອອນແຮງ ສະອອນ ສະອອນ ໂຕໃຫຍ່ໂຕດີໂຕໄຕຂະໜາດພີ່ນ້ອງ. ພຸ້ນ ໂອ້ຍ ຫຼາຍແຮງພີ່ນ້ອງ ພຸ້ນອ້ອມ ຂາວໆ ແຂວໆ ຫັ້ນແມ່ນເບິດພີ່ນ້ອງ. ດຳໆ ນີ້ກໍແມ່ນນົກ ຈະມີນົກຫຼາຍສາຍພັນຢູ່ພີ່ນ້ອງ. ອ່າວເບີດລໍຣຽວພີ່ນ້ອງ. ບໍ່ຮູ້ວ່າສຳນຽງສຽງເຂົາອອກຖືກບໍ່ເນາະ ແຕ່ວ່າແຟນຂ້ອຍລາວເວົ້າຈັ່ງຊີ້ ຂ້ອຍກໍເວົ້າຕາມກົ້ນເຂົາເນາະ. ຮູບປັ້ນມ້າກັບຄົນຂີ່ໃນມ້າ ຈະມີປະຫວັດທີ່ເຂົາເຈົ້າຂຽນໄວ້ນີ້ພີ່ນ້ອງ. ອີກາກໍຫຼາຍໆ ກໍພີ່ນ້ອງ ເອົາ ໂຕດຳໆ ດຳໆ ພຸ້ນໝາແລ້ວມັນໄລ່ອີກາ. ນີ້ກໍອີກໜຶ່ງທະເລສາບພີ່ນ້ອງ ໃກ້ໆ ກັນນີ້ແຫຼະ ມັນຈະມີທະເລສາບອີກທະເລສາບໜຶ່ງ. ນີ້ນົກມັນຈັບເປັນເສົາ ເປັນເສົາຈ່ອງຢູ່. Many, many bird. ນີ້ທຸກຄົນ Mallard. ເຂົາຈະບອກຂໍ້ມູນນົກແຕ່ລະໂຕທີ່ມັນຢູ່ໃນສະແຫ່ງນີ້. So you see mallard? Yes. ນີ້ພີ່ນ້ອງ ຈ່ອງ ຈ່ອງເສົາໃຜເສົາມັນເດ້ພີ່ນ້ອງ. ພຸ້ນ ເອີຍ ພຸ້ນ ມັນລຽນລາບຊາຢູ່ພຸ້ນ ຈ່ອງເສົາໃຜເສົາມັນ. ຍ່າງມາໄດ້ໄລຍະໜຶ່ງພີ່ນ້ອງ ກໍຈະມາເຈີສວນນ້ຳແບບນີ້. ໂອ້ຍ ສະອອນ ອາກາດໜາວແທ້ໜາວວ່າພີ່ນ້ອງເອີຍ ຕາຍແລ້ວ ຢູ່ບໍ່ໄດ້ນຳອາກາດເດີພີ່ນ້ອງເອີຍ. ບ້ານເມືອງເຂົາສະອາດງາມຢູ່ພີ່ນ້ອງ ແຕ່ວ່າບັນຫາອາກາດນີ້ຕິພີ່ນ້ອງ ໜາວ ໜາວແຮງອີ່ຫຼີນີ້ແຫຼະ. ອາກາດ 1 ອົງສາ 2 ອົງສາ 3 ອົງສາຈັ່ງຊີ້ ໂອ້. ເຈນເນີ ຮູບປັ້ນເຈນເນີ. ຫົງພີ່ນ້ອງ ໂຕບັກໃຫຍ່. ນີ້ກໍເປັນອາຫານເຊົ້າຂອງມື້ນີ້ ຮອດຊັອກໂກແລັດກັບຂະໜົມ. ຫຼັງຈາກທີ່ກິນເບຣກຟາສລຽບຮ້ອຍນະພີ່ນ້ອງ ອາຫານເຊົ້າເຮົາເສັດສິ້ນໄປແລ້ວ ເຮົາກໍຈະກັບໂຮງແຮມເພື່ອໄປເຊັກບິນຈ້າ ຫຼືໄປເຊັກອິນ. ຂອບໃຈຫຼາຍໆເນາະທຸກຄົນທີ່ເບິ່ງຄລິບນີ້ມາຈົນຈົບ. ຢາກໃຫ້ທຸກຄົນໄດ້ເຫັນບັນຍາກາດໃນຕອນເຊົ້າຂອງພະລາຊະວັງແຫ່ງນີ້ເນາະ ຫຼືວ່າສວນສາທາລະນະກໍແມ່ນຄືກັນທຸກຄົນ. ກໍຈະເປັນວິວບັນຍາກາດແບບນີ້ເລີຍຈ້າ. ຝາກທຸກຄົນຊ່ວຍຕິດຕາມແດ່ເດີວ່າທຣິບຕໍ່ໄປເຮົາຊິໄປເລາະໃສຕໍ່ໃນຕົວເມືອງລອນດອນນີ້ແຫຼະຈ້າພີ່ນ້ອງ.